ນິດ. ອາຍຸຈັກປີເດ ຖາມແດ່? ປີນີ້ກໍເຂົ້າ 30 ແລ້ວ ພໍດີ 30. ໂອ້ 10 ປີ 10 ປີແລ້ວ ເຖົ້າແລ້ວ ບໍ່ມີຄົນເອົາແລ້ວ. ຄືເພງອັນນັ້ນເພິ່ນວ່າ 30 ກຳລັງແຈ່ວ. ນີ້ເປັນວິຖີຂອງສາວລາວພີ່ນ້ອງທີ່ຂະຫຍັນເນາະ ຕາມແບບວ່າຕາມວິຖີຂອງເຂົາເຈົ້າແຕ່ລະມື້ເລີຍເດ້ເນາະ. ແມ່ນ. ແຕ່ລະມື້ນັ້ນນີ້ແຫຼະ ດູດັງໄຟນີ້. ຊິບໍ່ໄດ້ຕື່ນແຕ່ເຊົ້າໆພຸ້ນບໍ່ ໄປເຮັດວຽກເຮັດງານ? ສາວໂສດອາຍຸ 30 ປີມາລໍເນື້ອຄູ່. ລໍເນື້ອຄູ່. ຖ້າ 40 ປີກ່ອນຈັ່ງເອົາ. ກາບສະບາຍດີ ສະບາຍດີ ສະຫວັດດີຈ້າ ສະບາຍດີ FC ເໝິດສູ່ຄູ່ສູ່ຄົນເດີ ສະບາຍດີ FC ທີ່ມາໃໝ່ ແລະ ມາເກົ່າເນາະ ແລະກະສະບາຍດີ FC ຂອງບ່າວໂຕເລ ແລະກະ FC ຂອງນ້ອງອອນ ແລະກະ FC ຂອງສາວນິດພາຊົມ ທີ່ວ່າມາຕິດຕາມຊ່ອງຂອງສາວນິດຕັ້ງແຕ່ເບື້ອງຕົ້ນເນາະ ແລະກະມາຈົນເຖິງປັດຈຸບັນນີ້ ກະກາບທັກທາຍສະບາຍດີ ສະຫວັດດີເໝິດສູ່ຄູ່ສູ່ຄົນເດີເນາະ. ມື້ນີ້ເນາະ ນິດເອງກະມີຄລິບເກົ່າໆເນາະ ຄລິບຕັ້ງແຕ່ເບື້ອງຕົ້ນ ກ່ອນທີ່ສາວນິດຈະມາເຮັດຄລິບ ຫຼືວ່າມາເປັນຢູທູບເນາະ ມາເປັນຢູທູບເບີວ່າຊັ້ນຊະ ກ່ອນທີ່ສາວນິດຈະມາເປັນຢູທູບເບີເນາະ ກ່ອນທີ່ສາວນິດຈະມາເຮັດຄລິບ ເຮັດຊ່ອງຢູທູບອີ່ຫຍັງ ສາວນິດມີຄວາມເປັນໄປເປັນມາແນວໃດຕັ້ງແຕ່ເບື້ອງຕົ້ນເນາະ. ອັນນີ້ນິດກໍເລີຍວ່າຈະເອົາຄລິບນີ້ມາເຜີຍແຜ່ໃຫ້ພີ່ນ້ອງ ບໍ່ວ່າຈະເປັນ FC ທ່ານໃໝ່ ຫຼື ທ່ານເກົ່າທີ່ວ່າກຳລັງຕິດຕາມຊົມຄລິບຂອງສາວນິດຢູ່ເນາະ ບາງທີເພິ່ນກໍອາດຈະບໍ່ຮູ້ຕັ້ງແຕ່ເບື້ອງຕົ້ນຂອງສາວນິດເນາະ. ແລ້ວສຳລັບມື້ນີ້ເນາະ ນິດເອງກໍເລີຍວ່າຈະເອົາຄລິບທີ່ວ່າບ່າວໂຕເລເພິ່ນມາສຳພາດສາວນິດ ຕອນທີ່ສາວນິດເຮັດຄລິບເປີດໃຈສາວໂສດເນາະ ສາວໂສດອາຍຸ 30 ປີ ແຕ່ຍັງໂສດຢູ່ ສາວໂສດເປີດໃຈໄວ 30 ປີເນາະ ຄືເຊິ່ງບ່າວໂຕເລເພິ່ນມາຖ່າຍຄລິບທາງເຮືອນສາວນິດເນາະ ທາງບ້ານສາວນິດນີ້ແຫຼະເນາະ. ກ່ອນອື່ນໝົດກໍຕ້ອງຂໍອະນຸຍາດບ່າວໂຕເລເນາະ ຂໍອະນຸຍາດບ່າວໂຕເລ ເຈົ້າຂອງຊ່ອງ ເຈົ້າຂອງຄລິບກໍວ່າໄດ້ເນາະ. ກ່ອນອື່ນໝົດກໍຕ້ອງຂໍອະນຸຍາດເຈົ້າຂອງຄລິບເດີ ຂໍອະນຸຍາດບ່າວໂຕເລຫຼາຍໆເນາະ. ຈັ່ງໃດກໍຝາກເຂົ້າໄປຕິດຕາມຊ່ອງໂຕເລ Channel ແດ່ເດີເນາະ ຊ່ອງນ້ອງ ເພິ່ນກໍເປັນຢູທູບເບີ ແລະ ເພິ່ນກໍເຮັດຄລິບກ່ຽວກັບຜູ້ສາວເນາະ ສ່ວນຫຼາຍເນາະ ກໍເລີຍວ່າໄດ້ມາ ເພິ່ນມາຖ່າຍຄລິບຜູ້ສາວທາງບ້ານສາວນິດເນາະ ກ່ອນໜ້ານີ້ເນາະ ຈຸດເລີ່ມຕົ້ນຂອງສາວນິດ ກໍຄືເພິ່ນມາຖ່າຍຄລິບຜູ້ສາວທາງບ້ານສາວນິດ ແລະ ບັງເອີນວ່າມາເຈີກັນກັບສາວນິດ ກໍເລີຍວ່າມາຂໍຖ່າຍຄລິບນຳສາວນິດອີກເນາະ. ເພິ່ນກໍຖາມວ່າສາວນິດນີ້ໂສດບໍ່ ຫຼືແນວໃດ ຢາກຖ່າຍຄລິບແບບຜູ້ສາວໂສດອີ່ຫຍັງແບບຊີ້ນະ ກໍເລີຍວ່ານິດກໍເລີຍໄປອອກຄລິບນຳເພິ່ນ ນັ້ນກໍເປັນຈຸດເລີ່ມຕົ້ນ. ດຽວສາວນິດຊິພາທຸກຄົນໄປເບິ່ງຄລິບຕັ້ງແຕ່ເບື້ອງຕົ້ນຂອງສາວນິດເນາະ ຈຸດເລີ່ມຕົ້ນຂອງສາວນິດເລີຍເນາະ ເປັນຄລິບສາວໂສດເປີດໃຈເນາະ ຄລິບຫວ່າງປີກາຍນີ້ນະທຸກຄົນເນາະ ຄລິບຫວ່າງປີກາຍນີ້ແຫຼະ ຍັງບໍ່ດົນເນາະ ຄລິບປີກາຍນີ້ເນາະ ປະມານເດືອນນີ້ແຫຼະເນາະ ທີ່ວ່າບ່າວໂຕເລເພິ່ນມາຖ່າຍຄລິບນຳ. ດຽວໄປເບິ່ງໄປຮັບຊົມຄລິບນັ້ນແບບເຕັມໆ ແລະກະຍາວໆໄປນຳກັນເລີຍ. ມື້ນີ້ບ່າວເລກະເດີນທາງ ຍັງຢູ່ແຂວງເຊກອງພີ່ນ້ອງ ຄືເກົ່າ ໄດ້ມາພໍ້ເອື້ອຍຄົນໜຶ່ງພີ່ນ້ອງ ບ່າວເລເຫັນກະຈັ່ງຊີ້ແຫຼະ. ສະບາຍດີ. ສະບາຍດີ. ກຳລັງຊິເຮັດອີ່ສັງນີ້? ພວມຊິໜຶ້ງເຂົ້າ. ໜຶ້ງເຂົ້າທຸກຄົນ. ດັງໄຟໜຶ້ງເຂົ້າ. ທາງບ້ານເຈົ້າຢູ່ນີ້ບ້ານຫຍັງເດ? ບ້ານອັນນີ້ ບ້ານໂນນມີໄຊ ເມືອງລະມາມ ແຂວງເຊກອງ. ອໍ ໂດຍ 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 ໂດຍ. ນີ້ກະມາພໍ້ ໜ້າຊິແມ່ນລຸ້ນເອື້ອຍ ຫຼືລຸ້ນນ້ອງບ່າວເລກໍບໍ່ຈັກເນາະ. ຂໍອະນຸຍາດເດີ ຊື່ຫຍັງນີ້? ຊື່ນິດເດີ ສາວນິດ. ນ້ອງສາວນິດ. ແມ່ນ. ອໍ ນິດ ອາຍຸຈັກປີເດ ຖາມແດ່? ປີນີ້ກໍເຂົ້າ 30 ແລ້ວ ພໍດີ 30. ໂອ້ ແມ່ນ. 30 ໂອ້ ໃຫຍ່ແລ້ວເດ້ນີ້ທຸກຄົນ ເປັນລຸ້ນເອື້ອຍບ່າວເລເນາະ. ບ່າວເລຕອນນີ້ກໍໄດ້ 27 ປີ. ເອີ້ນເອື້ອຍເດີ. ໂດຍ. ຮັກແພງ ຮັກແພງ. ໄດ້ເດີນທາງມາ ພີ່ນ້ອງກໍສ້າງຮັກສ້າງແພງ ແລ້ວໄປແຕ່ລະໝ່ອງລະບ່ອນ ຕາມວິຖີຂອງເພິ່ນ ຕາມສະໄຕຂອງບ່າວເລ. ໜຶ້ງເຂົ້າ ເຮັດໄດ້ຫຍັງກິນມື້ນີ້? ຍັງບໍ່ທັນມີແນວກິນບໍ່? ຍັງເທື່ອ. ວ່າຊິ ໜຶ້ງເຂົ້າບໍ່ນີ້? ວ່າຊິເຮັດແຈ່ວຕົ້ມໜໍ່ໄມ້. ໂອ້ ແມ່ນ ໜຶ້ງເຂົ້າ. ອັນນີ້ເປັນເຮືອນນ້ອງບໍ່? ບ້ານນ້ອງບໍ່? ແມ່ນ ອັນນີ້ເປັນເຮືອນນ້ອງ ແຕ່ຊິວ່າເຮືອນນ້ອງເອງກໍບໍ່ແມ່ນ ແບບວ່າເປັນເຮືອນຄອບຄົວ ເຮືອນມູນວ່າຊັ້ນຊະ ເຮືອນພໍ່ເຮືອນແມ່. ເຮືອນພໍ່ແມ່ບໍ່? ແມ່ນ. ແຕ່ວ່າດຽວນີ້ພໍ່ແມ່ກະບໍ່ຢູ່ແລ້ວ. ເອົາ ເຂົາອອກໄປຢູ່ໄຮ່ຢູ່ນາໝົດແລ້ວ. ເອົາ ເຂົາເຈົ້າບໍ່ໄດ້ມາ ໄດ້ມາແບບວ່າຢູ່ນີ້ບໍ່? ບໍ່. ຫຼືວ່າເວລາມາບໍ່ ບໍ່ໄດ້ມາບໍ່? ບໍ່. ອໍ ເອົາ ແລ້ວຜູ້ໃດຢູ່ໃນເຮືອນນີ້ສ່ວນຫຼາຍ? ຫຼັກໆກະແມ່ນເອື້ອຍນີ້ແຫຼະ. ເນາະ ແມ່ນ ຢູ່ນີ້ເນາະ. ແມ່ນ ຢູ່ນີ້ເປັນຫຼັກເລີຍ. ບັດຢູ່ນີ້ຢູ່ຈັກຄົນຢູ່ໃນນີ້ ແບບວ່າເອື້ອຍຢູ່ນະ? ຢູ່ຜູ້ດຽວ. ເອົາ ໃນຄອບຄົວນີ້ມີເອື້ອຍນ້ອງນີ້ຈັກຄົນ? ເອື້ອຍນ້ອງນຳກັນສາມສີ່ຄົນນີ້ແຫຼະ ແຕ່ວ່າເຂົາເຈົ້າກະ ເອື້ອຍຫັ້ນຜູ້ໜຶ່ງອອກສ້າງຄອບຄົວແລ້ວ ແລະນ້ອງສອງຄົນກະສ້າງຄອບຄົວໝົດແລ້ວ. ອໍ ແມ່ນ ຍັງແຕ່ເອື້ອຍ ແລະເຂົາເຈົ້າກະອອກສ້າງຄອບຄົວໝົດ. ອໍ ແຕ່ເອື້ອຍນີ້ຍັງບໍ່ໄດ້ສ້າງບໍ່? ແມ່ນ. ເປັນແນວໃດ? ເປັນສາວໂສດບໍ່ນີ້? ສາວໂສດຂ້າງບ້ານ. ອໍ ອາຍຸ 30 ປີ 30 ປີ 30 ປີແລ້ວ ເຖົ້າແລ້ວ ບໍ່ມີຄົນເອົາແລ້ວ. ຄືເພງອັນນັ້ນເພິ່ນວ່າ 30 ກຳລັງແຈ່ວ. ເອື້ອຍເນາະ ເອື້ອຍນິດທຸກຄົນ ເຮົາເລີຍເອີ້ນເອື້ອຍເນາະ FC ໜ້າຈະເອີ້ນນ້ອງ ນ້ອງນິດ ນ້ອງນິດ ເປັນໜຶ້ງເຂົ້າໜຶ້ງນ້ຳພີ່ນ້ອງ. ໂສດແທ້ອີ່ຫຼີບໍ່ນີ້? ແມ່ນ ໂສດແທ້. ກໍບໍ່ໄດ້ໃຫຍ່ເນາະ ເຮືອນເພິ່ນແບບເປັນ ກໍຊິແຫຼະ ແບບນ້ອຍໆ ຢູ່ແບບ ຄັນຊິວ່າ ແລ້ວກໍຄັນຢູ່ຜູ້ດຽວມັນກໍສະບາຍນະ ແບບມັນກໍບໍ່ໄດ້ໃຫຍ່ເກີນໄປ ແລ້ວກໍບໍ່ໄດ້ເຖິງຂັ້ນວ່າຄັບແຄບເກີນໄປຫັ້ນນະ. ກໍສ່ຳນີ້ແຫຼະ ສ່ຳມີບ່ອນເຮັດຢູ່ຄົວກິນ ສ່ຳມີບ່ອນນອນ ມີບ່ອນລ້າງຖ້ວຍລ້າງບ່ວງ ມີບ່ອນກິນເຂົ້າ ກໍສ່ຳນັ້ນແຫຼະ. ໂດຍໆ ອັນນັ້ນ ເອື້ອຍກໍບໍ່ໄດ້ໄປຫາເງິນຫາຫຍັງບໍ່? ບໍ່ໄດ້ເຄີຍໄປໄທບໍ່? ເຄີຍໄປບໍ່ຢູ່ໄທ ໄປເຮັດວຽກຢູ່ໄທ? ບໍ່ ບໍ່ເຄີຍໄປຈັກເທື່ອ. ແມ່ນ ຈົບ ມ.7 ມາແລ້ວກະຫາເງິນ ກະຄັນຊິເວົ້າແລ້ວກະສ່ຳວຸດທິການສຶກສາເຮົາແດ່ຫັ້ນແຫຼະເນາະ. ຫາເງິນ ກໍພໍໄດ້ຢູ່ບໍ່? ຫາເງິນຢູ່ລາວ ພໍໄດ້ແຕ່ກິນເນາະ ຫາເງິນຢູ່ລາວ ພໍໄດ້ແຕ່ກິນທຸກຄົນແມ່ນບໍ່? ຄືຮູ້ ອີສັງມັນກະແພງ ແພງພີ່ນ້ອງ. ເງິນເດືອນກະ ຄືດຽວນີ້ກະເຮັດວຽກປະຈຳຢູ່ຮ້ານແຫ່ງໜຶ່ງ ກະເປັນລູກນ້ອງເຂົາເນາະ. ອໍ ເຂົາເຈົ້າໃຫ້ເດືອນລະເທົ່າໃດ? ເດືອນໜຶ່ງກະ 2.5 ລ້ານ ຄັນທຽບໃສ່ເງິນໄທກະ ປະມານ 4,000 ກວ່າ. ແມ່ນ ປະມານ 4,000 ກວ່າ 4,000 ກວ່າຕໍ່ເດືອນທຸກຄົນ. ມັນກະສ່ຳ ກິນຢາກຕົວເອງບໍ່? ສ່ຳກຸ້ມກິນກຸ້ມຢາກຕົວເອງ. ກິນຢາກ ກິນຢາກກັບນຳ ອໍ ບໍ່ໄດ້ນອນໝ່ອງເຮັດວຽກເລີຍ ມານອນເຮືອນເອງເນາະ. ແມ່ນ ທ່ຽວເອົາ. ອໍ ທ່ຽວ. ເງິນເດືອນຕາຍໂຕເລີຍ 2.5 ລ້ານ. ອໍ ກະສ່ຳວຸດທິການສຶກສາ ກໍພໍໄດ້ຢູ່ລອດໄປວັນໆແຫຼະທຸກຄົນ. ແມ່ນ. ນີ້ເປັນບ້ານນ້ອງເພິ່ນເດີ ດຽວຂໍອະນຸຍາດຖ່າຍໄດ້ບໍ່? ບໍລິເວນເຮືອນເບິ່ງ. ໂດຍ ຖ່າຍເລີຍ. ອັນນີ້ບັດຝົນຕົກນີ້ເປັນແນວໃດ? ບໍ່ໄດ້ເຂົ້າມາບໍ່? ຝົນມາມັນກະຢາກພາແດ່ແຫຼະ ອັນນີ້ກະປວກເຈາະໝົດ. ໜ້າຊິດົນແລ້ວເນາະ ເຮັດເຮືອນນີ້ເນາະ. ແມ່ນ ເຮືອນແບບເຮືອນແຕ່ພໍ່ແຕ່ແມ່ແຕ່ດົນແຫຼະ. ຄັນຊິວ່າແລ້ວກະຕັ້ງແຕ່ສະໜິດ ຍັງບໍ່ທັນເກີດພຸ້ນຈັກ ກຳລັງຍັງນ້ອຍໆ ຫຼືວ່າຫາກະເກີດພຸ້ນແຫຼະ. ດຽວນີ້ 30 ປີແລ້ວກະ ເຮືອນ ປະມານນັ້ນແຫຼະ ປະມານ 30 ປີ 30 ປາຍປີ. ກໍຖືວ່າແບບກໍຍັງຄັກຢູ່ເດ້ເນາະ ແຂງແຮງຢູ່. ກໍຍັງແຂງແຮງຢູ່ ຫາກເສຍແຕ່ວ່າມັນກະສະພາບກະຢ່າງທີ່ເຫັນນີ້ແຫຼະນີ້. ແຕ່ກີ້ອີ່ພໍ່ເລົ່າສູ່ຟັງວ່າໄປຕັດໄມ້ມາສານນະ ບໍ່ມີເງິນຊື້ເດ້. ອໍ ບໍ່ມີເງິນຊື້ໄມ້ແປ້ນໄມ້ອີ່ຫຍັງຄືເຂົາ ກໍໄປຕັດໄມ້. ອັນນີ້ເປັນຝາໄມ້ ແຕ່ວ່າຢູ່ ແມ່ນ ດົນເຕີບເລີຍທຸກຄົນ ເກືອບ ແມ່ນ ເພິ່ນກໍ 30 ປີແລ້ວ. ດີຢູ່ ຫາກແຕ່ວ່າເສຍດາຍແຕ່ວ່າ ປວກຂຶ້ນແລ້ວປວກມັນຢາກກັດ ຢາກ ແມ່ນແຫຼະ ມັນດົນຕາມການໃຊ້ງານແຫຼະພີ່ນ້ອງ ຕາມການເວລາແຫຼະ. ແມ່ນ ຄົນເຮົາກໍຈາກເດັກນ້ອຍໃຫຍ່ໄປ ເຖົ້າແກ່. ນີ້ເປັນວິຖີຂອງຊາວລາວພີ່ນ້ອງທີ່ຂະຫຍັນເນາະ ຕາມແບບວ່າຕາມວິຖີຂອງເຂົາເຈົ້າແຕ່ລະມື້ເລີຍເດ້ເນາະ. ແມ່ນ. ແຕ່ລະມື້ນັ້ນນີ້ແຫຼະ ລຸກດັງໄຟ. ຊິບໍ່ໄດ້ຕື່ນແຕ່ເຊົ້າໆພຸ້ນບໍ່ ໄປເຮັດວຽກເຮັດງານ? ກະເພື່ອບໍ່ໃຫ້ສວຍກະຕື່ນສ່ຳ 5 ໂມງເຄິ່ງ ຫຼືວ່າ 6 ໂມງຊີ້. ອໍ ແຕ່ວ່າສ່ວນຫຼາຍກະແມ່ນກະຕື່ນ 5 ໂມງເຄິ່ງຫັ້ນນະ. 5 ໂມງເຄິ່ງ. ແມ່ນ. ເພື່ອກຽມໄປເຮັດວຽກເຮັດງານເນາະ. ເຮັດດົນແລ້ວບໍ່? ກະເຮັດ ໂຕນີ້ຫັ້ນເປັນງານໃໝ່ ເຮັດໄດ້ 3 ເດືອນແລ້ວ. ແມ່ນ ແຕ່ກ່ອນຫັ້ນໄປຮັບຈ້າງເຂົາພຸ້ນ ຢູ່ປາກຊ່ອງພຸ້ນແຫຼະ. ອໍ ໄປເສຍຫຍ້າບໍ່? ແມ່ນ ໄປເສຍຫຍ້າເສຍອີ່ຫຍັງ ແຕ່ວ່າຮູ້ສຶກວ່າມັນ ມັນ ເມື່ອຍຫັ້ນນະ. ມັນບໍ່ໂອເຄເນາະ. ແມ່ນ ມັນ ບໍ່ໂອເຄ ແບບວ່າມັນ ເກີນໄປວ່າຊັ້ນ ແບບວ່າມັນບໍ່ເໝາະ ມັນບໍ່ເໝາະກັບເງິນບໍ່? ເຮົາເຮັດວຽກໜັກໄດ້ເງິນບໍ່ຫຼາຍປານໃດບໍ່ ຫຼືວ່າແນວໃດ? ໄດ້ເງິນຫັ້ນກໍໄດ້ຢູ່ ຫາກແຕ່ແບບວ່າວຽກມັນໜັກເກີນໄປຫັ້ນນະ. ແບບວັນນີ້ມັນເປັນວຽກກາງແຈ້ງເນາະ ຍາມແດດຍາມຝົນກໍໄດ້ຕາກຢູ່ຫັ້ນແຫຼະ. ໂອ້ ແມ່ນ ບັດນີ້ກໍເລີຍວ່າ ລອງປ່ຽນວຽກເບິ່ງ ກໍມາເຮັດວຽກຢູ່ບ້ານເຈົ້າຂອງ ຢູ່ບ້ານຕົວເອງນີ້ແຫຼະ. ຄັນຊິວ່າກໍຄືອັນນີ້ມັນກໍເປັນເຂດໃນເມືອງ ແຕ່ວ່າເຮົາກໍ ຢູ່ເຂດນອກເນາະ. ແມ່ນ ຢູ່ເຂດນອກ ເຂດນອກຈາກຕົວເມືອງ. ແມ່ນ ຈາກນີ້ໄປຕົວເມືອງຈັກກິໂລ? ປະມານ 5 ກິໂລ. ເນາະ 5 ກິໂລກໍ ແມ່ນ ໄກເຕີບເນາະທຸກຄົນ. ຊື້ແນວຢູ່ແນວກິນກໍຢູ່ໃນຕະຫຼາດພຸ້ນແຫຼະເນາະ. ແມ່ນໆ ແຕ່ວ່າດີຢ່າງໜຶ່ງ ບ້ານເອື້ອຍເພິ່ນກໍຍັງບໍ່ໄກປານໃດ ໄດ້ເດີນທາງ ສົມມຸດໄປຊື້ແນວຢູ່ແນວກິນ. ກໍພໍໄປພໍມາຢູ່. ແມ່ນ ກໍບໍ່ຄິດບໍ່ ແບບວ່າຢາກໄປຫາເຮັດວຽກແຖວໄທອີ່ສັງ ແບບເງິນເດືອນມັນກໍພໍໂອເຄຢູ່ ກໍຄິດຢູ່ບໍ່ໃນໃຈ ຫຼືວ່າບໍ່? ກໍແຕ່ກ່ອນຫັ້ນເຄີຍຄິດໄດ໋ ເພາະວ່າເງິນເຂົາສູງຫັ້ນນະ. ເຄີຍຄິດຢູ່ວ່າເງິນເຂົາສູງ ແລ້ວມາບັດນີ້ ຫຼືມັນເປັນຍ້ອນແບບອາຍຸເຮົາຫຼາຍບໍ່ ເຮົາເຖົ້າແລ້ວບໍ່ ຫຼືວ່າແນວໃດແຫຼະ? ເປັນແນວໃດ? ແບບເຮົາຢາກຢູ່ໂຕແດ່ນະ ວ່າເງິນໜ້ອຍກໍຢູ່ບ້ານເຮົາຫັ້ນນະ ມັນ ຄວາມສຸກຂອງເຮົາຄືຢູ່ບ້ານເຮົາ. ແມ່ນ ພໍໄດ້ຢູ່ນຳພໍ່ແມ່ແດ່ເນາະ. ແມ່ນ ພໍໄດ້ຢູ່ນຳພໍ່ນຳແມ່ແດ່ ວ່າງໆ. ແມ່ນ ແບບສົມມຸດວ່າພັກວຽກພັກງານແບບນີ້ຫັ້ນນະ. ເປັນແນວໃດຫັ້ນແຫຼະ ວ່າດຳໄຮ່ດຳນາແລ້ວລະບໍ່ຊ່ວງນີ້? ກໍມີນາມີໄຮ່ບໍ່? ບໍ່ໄດ້ເຮັດນາ ເຮັດແຕ່ໄຮ່. ເຮັດໄຮ່? ແມ່ນ. ໂອ້ ທັງພໍ່ທັງແມ່ແຫຼະເພິ່ນເຮັດໄຮ່ ແຕ່ວ່າເພິ່ນເສຍຫຍ້າອີ່ຫຍັງແລ້ວແລ້ວ. ເຮັດໄຮ່ເນາະ ເພິ່ນບໍ່ໄດ້ເຮັດນາເດີ ບໍ່ມີນາ ບໍ່ມີທີ່ດິນເນາະ. ແມ່ນໆ ບໍ່ມີທີ່ດິນເຮັດນາ ເຮັດແຕ່ໄຮ່. ແລ້ວກໍພໍໄດ້ກິນຢູ່ບໍ່ແຕ່ລະປີກະ? ກະພໍໄດ້ຢູ່ ແຕ່ວ່າຊິໃຫ້ກຸ້ມໝົດປີກະບໍ່ກຸ້ມ ວ່າຊີ້ນະ. ແມ່ນ ແຕ່ວ່າດຽວນີ້ກະ ຢູ່ຜູ້ດຽວອີ່ຫຼີບໍ່ນີ້? ຢູ່ອັນນັ້ນ ແມ່ນ ຢູ່ໃນເຮືອນຫຼັງນີ້ນະ. ຢູ່ຜູ້ດຽວ ສະພາບກະຢ່າງທີ່ເຫັນນີ້ແຫຼະ ເຮືອນ ໂອເຄແດ່ໜ້ອຍໜຶ່ງ. ໂດຍ ໂອເຄຢູ່ ຫາກແຕ່ວ່າມັນກະຍັງນີ້ແຫຼະ. ຄັນຊິເວົ້າກະແບບ ຄັນຊິເວົ້າວ່າຢູ່ຜູ້ດຽວກະລັກສະນະແບບວ່າ ບ້ານສາວໂສດ ອາຍຸ 30 ປີ ມາລໍເນື້ອຄູ່ ລໍເນື້ອຄູ່. ຖ້າ 40 ປີກ່ອນຈັ່ງເອົາ. ຖ້າແໜ້ນ ຖ້າຜູ້ມາສ້າງມາສານຳ ຖ້າຄົນແບບຈິງຈັງຈິງໃຈເນາະ. ກະຄັນວ່າມີຜູ້ມາສ້າງມາສານຳ ມັນກະຊິດີກວ່ານີ້ຫັ້ນແຫຼະ ຫາກແຕ່ວ່າຕອນນີ້ເຮົາຍັງໂສດເນາະ. ແມ່ນ ເພິ່ນກະ ກະຢູ່ໄປກ່ອນ. ແມ່ນ ດີແຕ່ວ່ານ້ອງເພິ່ນມີວຽກເຮັດງານທຳຢູ່ ໄດ້ບໍ່ຫຼາຍກະຢ່າ ພໍໄດ້ກິນ. ດີກວ່າຊິບໍ່ເຮັດຫຍັງ ໂອ້ຍ ແຮງຍາກເລີຍ. ພໍໄດ້ກຸ້ມປາກກຸ້ມທ້ອງຕົວເອງນີ້ແຫຼະ ແຕ່ລະມື້ ແມ່ນ ປະທັງຊີວິດ. ຊິໃຫ້ວ່າມີເງິນເດືອນຫຼາຍ ເກັບເງິນເກັບຄຳເຮັດເຮືອນເຮັດຊານ ເຮົາກະ ມັນບໍ່ໄດ້ດອກຢູ່ລາວ ເພາະວ່າ ສ່ຳນັ້ນຫັ້ນນະ. ເດືອນໜຶ່ງລະ 4,000 ກວ່າບາດເອງ ໃຊ້ໃນ 4,000 ກວ່າບາດນີ້ ໄປຊື້ຈັ່ງຊີ້ຈັ່ງຊັ້ນນີ້ ບໍ່ຮອດພໍສອງມື້ເບິດແລ້ວ. ແມ່ນ ຖ້າບໍ່ປະຢັດອີ່ຫຼີ. ປະຢັດຫັ້ນແຫຼະ ນີ້ກໍປະຢັດກິນປະຢັດໃຊ້. ແມ່ນ ເປັນສາວໂສດແທ້ບໍ່ ຫຼືວ່າຕົວະນີ້? ອັນນີ້ຖາມຈາກໃຈເດີ ຖ້າ FC ໄດ້ຕິດຕາມຮັບຊົມ. ຢ່າ ສົມມຸດວ່າເຂົາເຈົ້າໄດ້ເບິ່ງຄລິບເບົາເລ່ແລ້ວນີ້ FC ທຸກໆຄົນ ສົມມຸດວ່າເຂົາເຈົ້າ ບາງທີເຂົາເຈົ້າຢາກມາສ້າງຄອບຄົວນຳນີ້ ໂອ້ ມາສ້າງມາສາເດ້ ພານ້ອງນິດມາສ້າງສາຫາເງິນຄຳນີ້ ແບບວິຖີໃໝ່ອີກ ເຮືອນເຮັດຊານນີ້ແປງຈັ່ງຊີ້ຈັ່ງຊັ້ນນີ້ ກະລອງຄິດແບບວ່າເນາະ ບໍ່ວ່າເອື້ອຍນີ້ກະຄິດຢາກລອງລົມຢູ່ບໍ່ ຫຼືວ່າແນວໃດ ຫຼືວ່າ ແຮງດີຫັ້ນແຫຼະ ກະແຮງຍິນດີຕ້ອນຮັບຫັ້ນແຫຼະ. ເພາະວ່າເຖົ້າແດ່ແລ້ວເນາະ. ແມ່ນ ຈັກໜ້ອຍກໍຮອດ 35 ປີແລ້ວເດີ ວ່າຊິ 30 ປີແລ້ວ ຄືບ້ານເຮົານີ້ຖືວ່າເຖົ້າແລ້ວ. ເຖົ້າແລ້ວທຸກຄົນ ແມ່ນ ເພາະວ່າຢູ່ລາວສ່ວນຫຼາຍຈະ ບ້ານເຮົາມັນກໍບ້ານນອກແດ່ ແມ່ນ ແບບວ່າຈະ ແບບວ່າຄືຕາມເບົາເລ່ເຫັນນີ້ ອາຍຸ 14 15 ປີ 16 17 ປີນີ້ກະ ສ່ຳນັ້ນກໍເອົາຜົວ ແມ່ນ ສ່ຳນັ້ນກໍຢາກ ອັນນີ້ 30 ປີນີ້ກໍ ຫ້ວຍ ຖືວ່າ 25 ປີຂຶ້ນໄປນີ້ເລີ່ມຊິຍາກແລ້ວນະ. ແມ່ນ ແມ່ນ ອັນນີ້ເຖົ້າແລ້ວ ດຽວນີ້ກໍຢູ່ໂຕແລ້ວ 30 ປີແລ້ວ. ທາງບ້ານນີ້ມ່ວນເນາະ ມ່ວນ. ແມ່ນ ມ່ວນ ໆ. ກະມີບໍ່ ແບບວ່າເຂດໄປຫຼິ້ນໄປທ່ຽວທາງບ້ານເອື້ອຍນີ້ ເຂດນີ້ກໍມີຢູ່ບໍ່? ມີຫຼາຍບ່ອນຢູ່. ແຕ່ວ່າຄືເຮົານີ້ໄປທາງໃດມັນກໍຍາກໆຢູ່ ບ່ອນເງິນຄຳແດ່ຫັ້ນແຫຼະເນາະ ໄປທາງໃດກໍໄດ້ໃຊ້ເງິນໃຊ້ຄຳ ກໍສ່ວນຫຼາຍກໍມີແຕ່ຢູ່ບ້ານ ເວລາຫາວິທີໃຊ້ວິຖີຊີວິດແບບບ້ານໆນີ້ແຫຼະ. ອໍ ທຳມະດາ. ບັດເວລາແບບວ່າເຂດໄປຫຼິ້ນໄປທ່ຽວນີ້ ໄປຫຼິ້ນແບບແຖວໃດສ່ວນຫຼາຍ ແບບວ່າເອື້ອຍໄປຫຼິ້ນຫັ້ນນະ? ແຕ່ວ່າເບື້ອງໄປຫຼິ້ນໄປທ່ຽວນີ້ບໍ? ແມ່ນ. ຈັກ ເຮົາກໍບໍ່ຄ່ອຍໄດ້ໄປຫຼິ້ນໄປທ່ຽວພໍປານໃດ ແຕ່ວ່າບ່ອນ ກໍເຄີຍໄປແຕ່ບ່ອນທຳມາຫາກິນຫັ້ນນະ. ແມ່ນ. ເປັນເຂດ ເປັນເຂດແບບໃດ? ເຂດຫ້ວຍເຂດຮ່ອງໄປຈັ່ງຊັ້ນ ວ່າໄປທຳມາຫາກິນ ບ່ອນໄປຫາປູຫາປາ. ໂອ້ ບ່ອນໃຊ້ຊີວິດ. ກະ ນີ້ແຫຼະ ຄັນຊິວ່າແລ້ວກະດີ. ອໍ ກະຫຼາຍຢູ່ເດ້. ກະແບບວ່າແນວຢູ່ແນວກິນກະຫຼາຍເດ້ເນາະ ເຂດນີ້ເນາະ. ໂດຍ ກະພໍໄດ້ກິນຢູ່. ຄັນຊິໃຫ້ໄປທ່ອງໄປທ່ຽວແບບບ່ອນດີໆ ງາມໆ ເຮົາກະບໍ່ຄ່ອຍໄດ້ໄປດອກ ຄືເຮົາວ່າແຫຼະ. ໄປມັນກະຕ້ອງໄດ້ໃຊ້ເງິນໃຊ້ຄຳ ສ່ວນຫຼາຍກະໄປຫາຢູ່ຫາກິນນຳຫ້ວຍນຳຮ່ອງນຳປ່ານຳດົງໄປຈັ່ງຊັ້ນແຫຼະ. ໂອເຄເນາະ. ດຽວອັນ ຄັນວ່າບ່າວເລ່ພ້ອມວ່າຊິໄປ ແມ່ນສະໜິດຊິພາໄປເດີ. ອໍ ໂດຍໆ ແນວໃດກະຮັກແພງເດີ ຍິນດີທີ່ໄດ້ຮູ້ຈັກ ທີ່ໄດ້ຮູ້ຈັກເອື້ອຍ ແລ້ວກະທີ່ໃຫ້ FC ໄດ້ຕິດຕາມຮັບຊົມເບິ່ງເນາະ. ໂດຍ ເພິ່ນກະເປັນ ຍິນດີຄືກັນ. ແມ່ນ ຄືເພິ່ນວ່າກະເປັນສາວໂສດແທ້ ອັນນີ້ເຮົາກະບໍ່ຮູ້ເດີແມ່ພີ່ນ້ອງເນາະ. ສົມມຸດວ່າເຂົາເຈົ້າຕິດຕໍ່ສ່ວນຕົວທາງບ່າວເລ່ວ່າ ບ່າວເລ່ຢາກໄດ້ຊ່ອງທາງຕິດຕໍ່ນ້ອງນິດເພິ່ນນີ້ ເປັນແນວໃດ ເອື້ອຍກະຊິໃຫ້ບໍ່? ກະພໍມີຢູ່ບໍ່ຊ່ອງທາງຕິດຕໍ່? ກະມີຢູ່ ກະສ່ວນຫຼາຍກະແມ່ນເຟສບຸກເນາະ. ເຟສບຸກ ເຟສບຸກ ຫຼິ້ນແຕ່ເຟສບຸກບໍ່ ຫຼືວ່າລາຍ ວັອດແອັບ ຫຍັງແນວນັ້ນນະ? ຫຼິ້ນແຕ່ເຟສບຸກ ກະລາຍນີ້ກະບໍ່ທັນຫຼິ້ນແຫຼະ ເພາະວ່າມັນ ເຮົາກະບໍ່ ບໍ່ຖະໜັດບໍ່? ແມ່ນ ບໍ່ຖະໜັດແດ່ ແລ້ວກະບໍ່ມີຄົນຄຸຍທາງນັ້ນແດ່ຫັ້ນນະ. ແມ່ນ ກະບໍ່ໄດ້ຫຼິ້ນ ບໍ່ຄ່ອຍໄດ້ຫຼິ້ນລາຍ ສ່ວນຫຼາຍກະແມ່ນເຟສບຸກ. ເຟສບຸກ ແມ່ນ ຄືທາງລາວ ແມ່ພີ່ນ້ອງເນາະ ກະວ່າ FC ຄືກັນທຸກຄົນ ຖ້າແຊັດຫາບ່າວເລ່ແບບທາງລາຍ ສ່ວນຫຼາຍທາງປະເທດລາວເຮົານີ້ ເຂົາເຈົ້າຈະບໍ່ນິຍົມຫຼິ້ນລາຍ ຄັນຊິເວົ້າ ສ່ວນຫຼາຍມີແຕ່ເຟສບຸກ ສ່ວນຫຼາຍເລີຍເນາະເອື້ອຍເນາະ ຕາມທີ່ບ່າວເລ່ເຄີຍເຫັນຫັ້ນນະ ແບບນັ້ນທຸກຄົນ. ອໍ ໄດ້ບໍ່ ສົມມຸດວ່າເຂົາເຈົ້າແບບຂໍຊ່ອງທາງຕິດຕໍ່ແດ່ ຢາກພູດຄຸຍ ຢາກສ້າງຮັກສ້າງແພງ ຢາກມາຫຼິ້ນມາທ່ຽວທາງແຂວງເຊກອງນີ້ກະ ເອື້ອຍຊິວ່າແນວໃດ? ສົມມຸດວ່າເຂົາເຈົ້າຂໍກະ ໂອ້ ຢາກລອງ ຢາກໃຫ້ບໍ່ ຫຼືວ່າບໍ່ ຫຼືວ່າແນວໃດຫັ້ນນະ? ຍິນດີແຫຼະ ຄັນວ່າຢາກມາທ່ອງມາທ່ຽວ ໄດ້ເນາະ. ໄດ້ ໄດ້ ໄດ້. ສາມາດແນະນຳສະຖານທີ່ໄດ້ນະ ແຕ່ວ່າຄືເວົ້າຫັ້ນແຫຼະ ຄັນຊິໃຫ້ໄປນີ້ກະຢາກຍອມແດ່ ບໍ່ມີງົບປະມານໃນການໄປນີ້ແຫຼະ. ແຕ່ພາໄປທ່ຽວປ່າໄດ້ເນາະ. ໂດຍ ພາໄປທ່ຽວທາງປ່າທາງ ແຖວເຂດ ແມ່ນ ເປັນທຳມະຊາດຫັ້ນນະທຸກຄົນ. ເຂດບ້ານເຮົານີ້ກະໄດ້ຢູ່. ແຕ່ວ່າແຂວງເຮົານີ້ບ່ອນທ່ອງທ່ຽວນີ້ກະຫຼາຍຢູ່. ຫຼາຍເນາະ. ແມ່ນ. ໂດຍໆ ແຮ່ງຍິນດີແຫຼະ ຄັນວ່າມີ FC ຂອງບ່າວເລ່ຜູ້ມີຈິດໃຈວ່າ ຢາກໄປທ່ອງໄປ ແມ່ນ ທ່ຽວ ຢາກໄປທ່ຽວ ຢາກມາຫຼິ້ນທາງລາວ ເຊກອງ ຕິດຕໍ່ຫາສະໜິດເດີ ນັ້ນຊິໄດ້. ໂດຍໆ ຍິນດີ. ທຸກຄົນເນາະ ກະປະມານນີ້ເດີ. ບັດນີ້ ມື້ນີ້ກະບ່າວເລ່ເດີນທາງມາທາງນີ້ຄືເກົ່າແຫຼະ ຍັງຢູ່ເຊກອງບໍ່ທັນເມືອ ແຕ່ວ່າມາເຫັນເອື້ອຍຄົນໜຶ່ງຫັ້ນນະ ເພິ່ນກຳລັງໜຶ້ງເຂົ້າ ກະເລີຍມາລອງຖາມ ສ້າງຮັກສ້າງແພງທຸກຄົນ. ອາຍຸ 30 ປີ ແມ່ນແທ້ບໍ່ນີ້? ແທ້ 30 ປີ ປີນີ້. ໂດຍໆ ບັດລະທຸກຄົນບັດທ້າຍຄລິບ ບ່າວເລ່ຊິຂໍເຟສເພິ່ນ ຂໍເຟສຂໍເບີໄວ້ສ່ວນຕົວ ຖ້າວ່າ FC ຢາກໄດ້ເຟສໄດ້ຫຍັງ ຕິດຕໍ່ສ່ວນຕົວກັບເອື້ອຍເພິ່ນ ກະທັກຫາບ່າວເລ່ໄດ້ເດີ ເພາະວ່າເອື້ອຍເພິ່ນກະເປັນສາວໂສດ ແຕ່ວ່າຈັກໂສດແບບໃດເຮົາກະບໍ່ຮູ້ ຈັກໂສດແທ້ໂສດປອມເນາະ ກະລອງທັກສ່ວນຕົວໄດ້ທຸກຄົນ. ສົມມຸດວ່າເອື້ອຍນີ້ ສົມມຸດວ່າຖ້າວ່າໃຫ້ລົມໃຫ້ FC ແລ້ວນີ້ ຖືກໃຈນີ້ ໂອ້ ກະສົມມຸດເຂົາເຈົ້າຢາກສ້າງຄອບຄົວນຳນີ້ ກະຄິດຢູ່ບໍ່ ຫຼືວ່າຍັງຢາກໃຫ້ຮອດ 50 ປີກ່ອນ? ອາຍຸປານນີ້ເນາະ ອາຍຸເຖົ້າແລ້ວ ກະຢາກສ້າງຫັ້ນແຫຼ້ວ ກະຢາກສ້າງມາແຕ່ໃດແລ້ວ ແຕ່ວ່າຄືເຂົາວ່າຫັ້ນແຫຼະ ມັນກະຕ້ອງມີນິ່ງມີແໜນມາເນາະ. ແມ່ນ ແຕ່ວ່າຕອນນີ້ເຮົາກະຄິດວ່າ ນິ່ງແໜນເຮົາບໍ່ທັນມາຮອດບໍ່ ແມ່ນ ຫຼືວ່າ ຫັ້ນແຫຼະ ຫຼືວ່າແນວໃດ ບາງທີມື້ນີ້ເຮັດຄລິບມື້ນີ້ ຈັກກະວ່າຊິພໍ້ນິ່ງແໜນທາງ FC ບ່າວເລ່ກະບໍ່ຈັກ. ແມ່ນ ຫັ້ນແຫຼະວ່າ ບາງທີວ່າ ແຕ່ກະບໍ່ຮູ້ວ່ານິ່ງແໜນນີ້ຊິຢູ່ສະຫະລັດ ຫຼືອາເມລິກາ ຫຼືໄທ ຫຼືຍີ່ປຸ່ນ ບໍ່ຮູ້ເນາະ. ບໍ່ ແມ່ນ ຄົນເຮົາ ເຮົາບໍ່ຮູ້ພີ່ນ້ອງ ສາຍແໜນຫັ້ນນະ. ເຮົາບໍ່ຮູ້ ຄືຢູ່ທາງລາວນີ້ ຕອນນີ້ກະ 30 ປີແລ້ວ ອາຍຸເອື້ອຍເພິ່ນກະຍັງບໍ່ທັນພໍ້ສາຍແໜນ ບາງທີອາດຈະແມ່ນ FC ບ່າວເລ່. ອ້າວ ສູ້ໆເດີພໍ່ແມ່ພີ່ນ້ອງ ຢາກມາເປັນເຂີຍຢູ່ລາວ ຢູ່ທາງແຂວງເຊກອງ ບ້ານເອື້ອຍນິດ ເພິ່ນກະຍິນດີຕ້ອນຮັບ. ເອື້ອຍເພິ່ນວ່າ ຄ່າສິນສອດແພງບໍ່ທາງບ້ານເຈົ້າ? ຍິນດີຕ້ອນຮັບ ກະ ປະມານສູງສຸດເທົ່າໃດ ທາງບ້ານເຈົ້ານີ້ນະ? ບາງທີ FC ຢາກຮູ້ ຢາກຮູ້ເປັນຄວາມຮູ້ວ່າ ຄ່າສິນສອດທາງເຊກອງນີ້ນະ ໄດ້ແພງບໍ່? ບາງຄົນຫັ້ນນະ ເຮົາກະທີ່ເຂົາເຈົ້າຈະເຂົ້າໃຈ. ໂຕເລື່ອງສິນສອດນີ້ ມັນກະອີງຕາມບາງຄົນ ສ່ວນຫຼາຍ ສ່ວນຫຼາຍນີ້ ສ່ວນຫຼາຍ ອີງຕາມຊົນຊັ້ນວ່າຊັ້ນຊະ. ໂອ້ ສ່ວນຫຼາຍນີ້ ຄ່າສິນສອດນີ້ ມັນເປັນແນວໃດ? ອີງຕາມຊົນຊັ້ນບໍ່? ແມ່ນ ສ່ວນຫຼາຍຈະອີງຕາມຊົນຊັ້ນຫັ້ນແຫຼະ. ຄືເຮົາຊົນຊັ້ນທຸກຍາກ ທີ່ເຮົາຊິຮ້ອງແພງ 100 ລ້ານ ເຮົາກໍບໍ່ກ້າເນາະ ເຮົາກໍບໍ່ກ້າຫັ້ນນະ ແບບວ່າມັນບໍ່ແມ່ນ ມັນແບບວ່າມັນບໍ່ຄື ແມ່ນ ມັນບໍ່ເໝາະສົມ ວ່າຊັ້ນຊະ. ຄັນຄືເຂົາ ຜູ້ເຂົາຮັ່ງເຂົາມີແດ່ ເຂົາກໍຊົນຊັ້ນເຂົາສູງເນາະ ເຂົາກໍຮ້ອງສູງ ຫາກແຕ່ວ່າຄືເຮົາຊົນຊັ້ນ ແຕ່ວ່າທຳມະດານີ້ເນາະ ແມ່ນ ກໍບໍ່ໄດ້ວ່າຊິວ່າເອົາແພງພໍປານນັ້ນດອກ ກໍຫຼຸດເຂົາ. ສ່ວນຫຼາຍກໍຂຶ້ນນຳໃຈແດ່ເນາະ ຈິດໃຈມັກຮັກນະທຸກຄົນ ແມ່ນ. ສົມມຸດວ່າຕາມເອື້ອຍເຄີຍເຫັນ ກໍເຄີຍເຫັນໃນຜ່ານມາ ແບບວ່າຄອບຄົວແບບຄັນວ່າບໍ່ພໍມີປານໃດ ແບບເຂົາຈະເອົາກັນອີ່ສັງນີ້ ຕາມເອື້ອຍກໍເຄີຍເຫັນຢູ່ ແບບວ່າປະມານຊ່ຳຖານະແບບເຮືອນນ້ອງນີ້ ເຂົາຈະເອົາແພງບໍ່? ຄັນຊິວ່າປະມານນີ້ບໍ ກໍປະມານ 20 ລ້ານກີບເນາະ. ແລ້ວກໍມີຫຍັງແດ່ ມີຫຍັງແດ່ອີກ? ຂັ້ນພື້ນຖານນີ້ ເງິນກີບນີ້ກໍປະມານ 20 ລ້ານກີບ ແລ້ວກໍຄວາຍໂຕໜຶ່ງບໍ ແບບຊີ້ ຄຳບາດໜຶ່ງບໍ ຫຼືວ່າກໍອີງຕາມຫັ້ນແຫຼະໂຕນີ້. ຄັນວ່າຝ່າຍຊາຍບໍ່ມີຫັ້ນນະ ກໍ ຫຼຸດລົງໄດ້ ຫຼຸດລົງອີກ ແມ່ນ ໄປຫຼຸດລົງອີກ ລົມກັນຕື່ມ. ຄັນວ່າຝ່າຍຊາຍບໍ່ມີວ່າຊັ້ນຊະ. ໂດຍ ຄັນວ່າ ໂດຍ ຝ່າຍຊາຍວ່າ ຄ່າດອງຊ່ຳນີ້ບໍ່ມີບັນຫາເນາະ ກະບໍ່ວ່າກັນໂຕນີ້ຫັ້ນນະ. ແຕ່ຄັນວ່າຝ່າຍຊາຍກະບໍ່ມີໃດ ທຸກຍາກປາກໝອງຄືກັນນະ ເຮົາກະເຫັນໃຈກັນ. ໂຕນີ້ສ່ວນຫຼາຍກະເບິ່ງທາງດ້ານຄຸນງາມຄວາມດີຫັ້ນແຫຼະ. ຝ່າຍຊາຍເປັນຈັ່ງໃດ ດີຢູ່ບໍ່? ແມ່ນ. ຂຶ້ນກັບຈິດໃຈຫັ້ນແຫຼະເນາະ. ແມ່ນ ແນວໃດເຮົາເອົາກັນ ເຮົາກໍຍັງໄດ້ໄປສ້າງສານຳກັນຄືເກົ່າ. ແມ່ນ ແນວໃດຊິຢູ່ນຳກັນ ຊິສ້າງສາ ຊິມີຄວາມສຸກ. ແມ່ນ ນະ ມັນຂຶ້ນກັບຈິດໃຈຂອງສອງຄົນໂຕນີ້. ທີ່ຜ່ານມານີ້ ບ່າວເລ່ຂໍອະນຸຍາດຖາມເລື່ອງສ່ວນຕົວເດີ ເອື້ອຍກະເຄີຍແບບວ່າມີແຟນມາກ່ອນບໍ່ ຫຼືວ່າແນວໃດ ຫຼືວ່າບໍ່ເຄີຍ ຫຼືວ່າແນວໃດ ຢາກເຂົ້າໃຈຫັ້ນນະ. ອາຍຸກະຫຼາຍແລ້ວ ແຕ່ວ່າຍັງຢູ່ຮອດ 30 ກຳລັງແຈວ ຄ້າຍໆກັບເພງ 30 ກຳລັງແຈວ ກະເຄີຍມີຢູ່ບໍ່? ໂດຍ ໂຕນີ້ກະເຄີຍມີຜູ້ບ່າວນຳເຂົາຢູ່ ກະເຄີຍລົມມາກ່ອນຫັ້ນແຫຼະ ຄັນຊິວ່າແລ້ວກະດີ ແຕ່ກ່ອນຫັ້ນກະເຄີຍມີຢູ່ຜູ້ບ່າວ. ກະ ເປັນແນວໃດບາດນີ້? ກະແມ່ນຖືກຕົວະວ່າຊັ້ນຊະ ຫຼືວ່າວາດສະໜາເຮົາຊິຖືກແຕ່ເຂົາຕົວະຫັ້ນບໍ່ ຫຼືແນວໃດກະບໍ່ຮູ້ໂຕນີ້. ຖືກຕົວະແບບວ່າໜ້າຊິບໍ່ແມ່ນເນື້ອຄູ່ຫັ້ນນະເນາະ. ແມ່ນ ອາດຊິແມ່ນ ໂອ້ ເນື້ອຄູ່ບໍ່ທັນມາຮອດ ຕາມທີ່ເບິ່ງ. ບາງຄົນກະລົມເປັນປີ 2 ປີ 2-3 ປີຫັ້ນນະ ແຕ່ແບບວ່າສຸດທ້າຍແລ້ວກະໄປກັນບໍ່ໄດ້ ແບບຜິດຫວັງ ບໍ່ສົມຫວັງວ່າຊັ້ນຊະ. ບັດກະເລີຍຢູ່ໂສດໄປແບບນີ້ບໍ່? ແມ່ນ ກະເລີຍແຍກຍ້າຍ ຖືກອັນລ່າສຸດຫັ້ນ ຖືກຜູ້ບ່າວຕົວະໃຫ້ຖ້າ ລ່າສຸດກະຜູ້ບ່າວຕົວະໃຫ້ຖ້າ 3 ປີເນາະ ວ່າໃຫ້ຖ້າ 3 ປີ ບັດເອົາໄປເອົາມາກະບໍ່ມີຫຍັງເກີດຂຶ້ນ ກະເລີຍແຍກຍ້າຍ ແລ້ວກະເລີຍເລືອກທີ່ຢູ່ໂສດແນວນີ້ແຫຼະ ວ່າອາຍຸກະປານນີ້ແຫຼະ. ກະຄືຊິບໍ່ມີໃຜເອົາແລ້ວເນາະ ເຮົາເຖົ້າແລ້ວເດ້. ແມ່ນ ອາຍຸຊ່ຳນີ້ນີ້ ແຖວເຂດເຮົານີ້ຖືວ່າເຖົ້າແລ້ວໄດ໋ ອາຍຸຊ່ຳນີ້. ແມ່ນ ທາງ ສປປ ລາວ ເຖົ້າແລ້ວເດີ ແມ່ພີ່ນ້ອງ. ເຖົ້າແລ້ວ ແຕ່ວ່າປະມານນີ້ເດ້ ຄັນຊິວ່າແລ້ວກະເຖົ້າຂ້າງບ້ານ ຂ້າງບ້ານ ຂຶ້ນຄານວ່າຊັ້ນຊະ. ບາງທີກະນິ່ງແໜ້ນບໍ່ທັນມາກະມີເນາະ. ແມ່ນ ເຂົາກະວ່າໃຫ້ ຖ້າກ່ອນ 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 ຖ້າ FC ບ່າວເລ່ເດີ. ແມ່ນ ຖ້າ FC ບ່າວເລ່ ບາງທີ FC ໄດ້ຕິດຕາມຮັບຊົມ ພີ່ນ້ອງຢາກ ຄືວ່າຫັ້ນແຫຼະ ສົມມຸດວ່າຢາກສ້າງຮັກສ້າງແພງ ເປັນແນວໃດຫັ້ນນະ ກະໂອເຄເນາະ ຄືເອື້ອຍເພິ່ນວ່າ ແຕ່ວ່າ ໂດຍ ຍິນດີ. ແມ່ນ ເພິ່ນກະມີໂທລະສັບ ມີຊ່ອງທາງຕິດຕໍ່ຢູ່ ກະມີ FC ຫຼາຍໆຄົນເຄີຍຄອມເມັນຢູ່ໄດ໋ເອື້ອຍ ວ່າບ່າວເລ່ໄປເຮັດຄລິບນຳ ສ່ວນຫຼາຍສາວລາວ ທຳໄມນີ້ ດູຄົນໄຫນນີ້ ບ່າວເລ່ທຳກໍໄມ່ເຫັນມີໂທລະສັບ ໄມ່ເຫັນມີໂທລະສັບ. ອັນນີ້ມັນກະອີງຕາມບຸກຄົນເນາະ. ແມ່ນ ມັນກະອີງຕາມຖານະບຸກຄົນທຸກຄົນ. ບາງຄົນເຂົາເຈົ້າກະມີໂທລະສັບ ບາງຄົນກະບໍ່ມີ. ຊິໃຫ້ມີເບິດມັນກະເປັນໄປບໍ່ໄດ້ໃນໂລກໃບນີ້ທຸກຄົນ. ກະຄືຄົນເຮົາແຫຼະ ມັນກະມີຜູ້ທຸກຜູ້ລວຍຄືກັນເນາະ ຜູ້ງາມຜູ້ຂີ້ຮ້າຍ. ຖ້າເລືອກໄດ້ໃຜກະຢາກລວຍເບິດ ແມ່ນບໍ່ເອື້ອຍ? ແມ່ນ ແບບນີ້ແຫຼະເນາະທຸກຄົນ. ຄືສາວນິດນີ້ແຫຼະ ເລືອກໄດ້ກະຢາກລວຍນີ້ ຫາກເຮັດຈັ່ງໃດລະນີ້ ເຮືອນຊານບ້ານຊ່ອງກະຊ່ຳນີ້ ຄັນຊິວ່າແລ້ວກະ ມັນກະດີ ແຕ່ວ່າສະດວກສະບາຍຢູ່ບ່ອນວ່າມີໄຟ ມີໄຟຟ້າ ມີນ້ຳ ມີນ້ຳປະປາໃຊ້. ແມ່ນ ແຕ່ວ່າເຮືອນຊານບ້ານຊ່ອງນີ້ກະຄ່ອນຂ້າງວ່າຍັງທຸກຍັງຍາກຢູ່ ຍັງລຳບາກເລື່ອງເຮືອນເລື່ອງຊານນີ້ແຫຼະ. ກະຢ່າແຫຼະ ເອື້ອຍ ຂໍແຕ່ເຮົາຢູ່ດີມີແຮງກະພໍເນາະ ຢູ່ດີມີແຮງ ຢູ່ດີມີແຮງ. ແມ່ນ ກະດີໃຈແລ້ວທຸກຄົນ ດີມີແຮງມີຄວາມສຸກທຸກໆມື້ ບໍ່ເຈັບບໍ່ໄຂ້ ກະຫາເງິນຊ່ຳພໍໄດ້ໃຊ້. ໃຊ້ໄປວັນໆ ກະຖືວ່າດີແດ່ເນາະ. ຫາເງິນພໍໄດ້ລ້ຽງຊີວິດຕົວເອງ. ແມ່ນ ດີ ດີ ເພິ່ນກະ ດີແລ້ວສ່ຳນີ້ກະ ຄືເອື້ອຍເພິ່ນກະເກັ່ງຢູ່ເດ້ທຸກຄົນ ກະຫາເງິນໄປຊັ້ນແຫຼະ ບໍ່ໄດ້ຢູ່. ເອົາ ພໍ່ແມ່ກໍບໍ່ໄດ້ເຂົ້າມາຫຼິ້ນມາຫຍັງບໍ່ ຫຼືວ່າມາຄືກັນຍາມມາ? ສ່ວນໜ້ອຍລາວຊິເຂົ້າມາ ສ່ວນຫຼາຍມີແຕ່ຍາມສະໜິດພັກວຽກບໍ່ ແບບວ່າວັນເດືອນໜຶ່ງຊິພັກຢູ່ສອງສາມມື້ ແບບຊີ້ ກໍໄປຢາມພໍ່ແມ່ໃກ້ໆແດ່ຫັ້ນນະ. ໄປຫຼິ້ນ ກໍສາເຫດນີ້ແຫຼະ ຈັ່ງວ່າບໍ່ໄດ້ໄປເຮັດວຽກຫາງານໝ່ອງອື່ນວ່າຊັ້ນຊະ. ກໍມັນໄດ້ຢູ່ໃກ້ບ້ານ ຢູ່ໃກ້ຄອບໃກ້ຄົວ. ແມ່ນ ເພິ່ນກໍຢູ່ນາແຫຼະ ຫາລ້ຽງເປັດລ້ຽງໄກ່. ໂດຍ ໂດຍ ຖືວ່າຄອບຄົວນ້ອງນິດ ເອື້ອຍນິດນີ້ໃຊ້ແບບວິຖີຊີວິດແບບພໍພຽງເນາະ ແບບພໍພຽງແດ່ ລ້ຽງເປັດໄກ່ແດ່. ອໍ ຈົນກະຢ່າ ແຕ່ວ່າເຮົາກະຂໍແຕ່ຢູ່ດີມີແຮງເນາະ. ໂອ້ ດີ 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 ພີ່ນ້ອງ ດີໃຈຫຼາຍ. ກະຄິດຢາກສ້າງຢູ່ບໍ່ເຮືອນເຈົ້າ ກະສ່ວນຕົວເຈົ້ານີ້? ໃນຄວາມຄິດນີ້ກະຢາກສ້າງຢູ່ໄດ໋ ເບົາເລ່ເອີຍ. ຄືຢ່າງທີ່ເຫັນນີ້ແຫຼະ ສະພາບນີ້ກະປວກເຈາະຢູ່ຄືເວົ້າຫັ້ນແຫຼະ. ນີ້ກະເກັບເງິນທີລະເລັກລະນ້ອຍນີ້ ຊື້ໄມ້ນີ້. ແມ່ນ ນີ້ທຸກຄົນເບິ່ງ ເບິ່ງໄມ້ ເອື້ອຍເພິ່ນຊື້ໄມ້ແປ້ນມາ ວ່າຊິແອ້ມນີ້ແຫຼະ ພໍໄດ້ແອ້ມນີ້ ພໍໄດ້ແອ້ມ ແຕ່ວ່າຝາເບື້ອງນັ້ນຈັກໜ່ອຍ ງົບປະມານກໍຍັງບໍ່ທັນພຽງພໍ ເລັກໆນ້ອຍໆ ເກັບເລັກປະສົມໜ້ອຍ ພີ່ນ້ອງ ປະສົມໜ້ອຍຫັ້ນ ຈັກກໍວ່າຊິເຫັນຫຼືບໍ່ເຮືອນຊາດນີ້ຫັ້ນນະ. ເຫັນຢູ່ດອກ ຖ້າເຮົາມີຄວາມຝັນຄວາມຫວັງ ເຮົາກໍຕ້ອງຄືຊິເຫັນຢູ່. ໂດຍ ອ້າວ ດຽວ FC ເບົາເລ່ ທາງເມືອງນອກເມືອງນາ ທາງຝັ່ງໄທ ທາງໃດໄດ້ເບິ່ງ ບາງທີເຂົາເຈົ້າມາ ອ້າວ ດຽວຈະໄປສ້າງດ້ວຍນະ. ອະໄລສ້າງ ສ້າງແຮງ ຂາຍຄືເພງຫຍັງ ເພງຫຍັງລະ? ກໍແຮງດີແຫຼະເນາະ ຄັນວ່າມີຜູ້ມາຕື່ມ ມາຊ່ວຍຄ້ຳຊ່ວຍຊູວ່າຊັ້ນຊະ. ຫາຄົນດຽວນີ້ກໍລຳບາກຫັ້ນແຫຼະ. ສ່ຳລ້ຽງປາກລ້ຽງທ້ອງນີ້ກໍຖືວ່າພໍໄດ້ໃຊ້ຊີວິດຢູ່ ແຕ່ວ່າຄັນຊິໃຫ້ສ້າງໃຫ້ສານີ້ ຄົນດຽວນີ້ກໍຢາກລຳບາກແດ່ ຢາກຍາກແດ່ຫັ້ນນະ. ແຕ່ຄັນວ່າມີພີ່ນ້ອງ ຫຼືວ່າ FC ຂອງເບົາເລ່ ຜູ້ມີຈິດໃຈດີເນາະ. ແມ່ນໆ ໂດຍ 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 ເບິ່ງຄລິບນີ້ກໍຢາກຊ່ວຍເຫຼືອບໍ? ແມ່ນ ພໍໄດ້ເກັບເລັກປະສົມໜ້ອຍວ່າຊັ້ນຊະ. ພໍໄດ້ໃຫ້ສະໜິດຕໍ່ເຕີມເຮືອນນີ້ແຫຼະ ກໍວ່າຢາກເອົາແປ້ນມາຕໍ່ມາເຕີມ. ແມ່ນ ນີ້ແຫຼະ ນີ້ກໍຢູ່ນີ້ກໍຄັນຊິວ່າແລ້ວກໍດິນມູນນະ ກໍບໍ່ທັນແມ່ນດິນຂອງສະໜິດແທ້ດອກ ເນາະ. ແມ່ນ ເອົາ ບັດອັນນີ້ ອ້າຍເອື້ອຍນ້ອງຜູ້ເຂົາເຈົ້າສ້າງ ເຂົາຈະໄປຢູ່ນຳຜົວເບິດບໍ່? ແມ່ນ ສ້າງຄອບສ້າງຄົວໄປອອກຄອບຄົວໝົດແລ້ວ. ຄືອັນນັ້ນກໍເປັນເຮືອນນ້າສາວ ອັນນັ້ນກໍນີ້. ອໍ ອັນນີ້ນີ້ບໍ່? ແມ່ນ. ເອົາ ນັ້ນເອື້ອຍຕໍ່ໄຟນຳເພິ່ນບໍ່? ແມ່ນ ຂໍໃຊ້ໄຟນຳເພິ່ນ. ອໍ ອັນນັ້ນເປັນເຮືອນນ້າສາວເພິ່ນ ເອື້ອຍເພິ່ນຂໍມາ ຂໍໃຊ້ໄຟ ໃຊ້ໄຟ ໃຊ້ນ້ຳນຳເຂົານີ້ແຫຼະ ກໍບໍ່ທັນໄດ້ມີແບບເປັນຂອງຕົວເອງວ່າຊັ້ນຊະ. ສູ້ໆ ສູ້ໆ ສັກວັນມັນເປັນຂອງເຮົາຢູ່ດອກ ຂອງເຮົາມີຄວາມຝັນ. ໂດຍ ອາໄສຢູ່ນຳເຂົາຢູ່ ສ່ຳວ່າຟືນໄຟອີ່ຫຍັງນະ. ຄັນຊິວ່າແລ້ວເປັນຂອງມູນເນາະ ມັນບໍ່ທັນແມ່ນຂອງເຮົາ 100% ວ່າຊັ້ນຊະ. ແມ່ນໆໆ ນະ ແຕ່ວ່າຄືຕອນນີ້ ສູ້ໆເດີ ຕອນນີ້ກໍຢູ່ເຮືອນມູນ ຢູ່ເຮືອນມູນ ແຖມຢູ່ຄົນດຽວອີກ. ເອົ້າ ມີຜູ້ບ່າວມາສ່ອງເບິ່ງບໍ່ ເປັນປ່ອງແນວນັ້ນນະ? ກະ ເວົ້າຢອກເດີ ເວົ້າຢອກເດີ ສ່ວນໜ້ອຍດອກເນາະ. ໂດຍໆ ນີ້ທຸກຄົນ ເຮືອນເພິ່ນເບິ່ງທາງນັ້ນພຸ້ນ ເຮືອນມູນເນາະ ບໍ່ແມ່ນເຮືອນເອື້ອຍແທ້ ເພິ່ນກໍຢູ່ຄົນດຽວ ອີ່ຫຍັງກໍບໍ່ມີໃຜເອົາ ຖືກຕົວະມາຕະຫຼອດ. ເອົ້າ ມາເລີຍ ເອື້ອຍນອນຢູ່ຫັ້ນບໍ່? ແມ່ນຫັ້ນແຫຼະ ບ່ອນນອນ ເບິ່ງຕຽງທຸກຄົນ. ຕຽງນອນ ສ່ຳມີບ່ອນນອນ ສະມາຄັກແທ້. ຂໍອະນຸຍາດຖ່າຍໄດ້ບໍ່? ໂດຍ ຖ່າຍເລີຍ ບໍ່ເລີຍ ຖ່າຍຕາມສະບາຍ. ກະ ຕູ້ ກະຢາກຮົກໆແດ່ນະ ຕູ້ແວ່ນເພິ່ນສະມາຄັກແທ້. ນີ້ ໜູຊິບໍ່ເຂົ້າກັດປະໂທບໍ່ເຄື່ອງ. ກະປະມານນີ້ແຫຼະພີ່ນ້ອງເນາະ ພາພີ່ພານ້ອງມາຮູ້ຈັກກັບເອື້ອຍຄົນໜຶ່ງ. ບ່າວເລ່ກະເຫັນເພິ່ນກຳລັງໜຶ້ງເຂົ້າ ກໍເລີຍມາຂໍຖ່າຍຂໍຖາມ. ໃຄແຕ່ວ່າເປັນສາວໂສດ ສາວໂສດ ອາຍຸກະເຄິ່ງແລ້ວເດ້ພີ່ນ້ອງ ເຄິ່ງ ເຄິ່ງແລ້ວ 30 ທີ່ຜ່ານມາຖືກຕົວະ ຕົວະມາຕະຫຼອດ. ຈັກເອື້ອຍຕົວະເຂົາ ຈັກເຂົາຕົວະເອື້ອຍ. ເອື້ອຍຕົວະເຂົາບໍ່? ສ່ວນຫຼາຍແມ່ນຖືກເຂົາຕົວະຫັ້ນແຫຼະ. ເຂົາຕົວະ ເຮົາກໍບໍ່ຄ່ອຍຕົວະດອກ ບໍ່ຢາກ ໂດຍ ໂດຍ ບໍ່ຢາກເປັນບາບ ສ່ຳນີ້ກໍເປັນບາບ ແມ່ນ ໆ ຈັກວ່າບາບ ຈັກວ່າບຸນ. ແນວນັ້ນເນາະ. ຄັນວ່າ ຄືບ່າວເລ່ເວົ້າຫັ້ນແຫຼະນະ ເອື້ອຍ ສົມມຸດວ່າຄັນ FC ເພິ່ນ ໄດ້ເບິ່ງແລ້ວນີ້ ສົມມຸດວ່າເຂົາເຈົ້າແບບສົນໃຈ ຕົວຢ່າງລັກສະນະແບບສົນໃຈຊະ ສົນໃຈແບບ ຢາກໄດ້ເອື້ອຍນີ້ມາເປັນຄູ່ຊີວິດແນວນີ້ແນວນັ້ນນີ້ນະ ແບບວ່າອາຍຸເຂົາເຈົ້າກໍຫຼາຍແດ່ນີ້ ເອື້ອຍຊິຄິດວ່າແນວໃດ ໃນແບບວ່າສ່ວນຕົວນະ? ໃນສ່ວນຕົວຂອງເອື້ອຍແລ້ວນະ ກະບໍ່ຕິບໍ່ເຫດອກເນາະ ຜູ້ບ່າວຜູ້ແພ້ວ ຫຼືວ່າພໍ່ຮ້າງພໍ່ໝ້າຍວ່າຊັ້ນຊະ ກະຮັບໄດ້ໝົດ ຂໍແຕ່ວ່າເປັນຄົນຈິດໃຈດີ. ອໍ ຮູ້ຈັກເຮັດຮູ້ຈັກຫາ ຄືສາວນິດກະເປັນຄົນມັກເຮັດວຽກເຮັດງານຢູ່ແລ້ວວ່າຊັ້ນຊະ ມັກເຮັດວຽກ ແມ່ນ ມັກຫາເງິນຢູ່ແລ້ວຫັ້ນນະ. ແມ່ນ ກະເຮັດຫາຊ່ວຍກັນໂຕນີ້ຫັ້ນ. ມັກແບບນັ້ນ ຂໍແຕ່ວ່າເປັນຄົນດີວ່າຊັ້ນຊະ ບໍ່ຕິວ່າ ພໍ່ຮ້າງພໍ່ໝ້າຍ ຫຼື ຜູ້ບ່າວນ້ອຍຜູ້ບ່າວໃຫຍ່ກະບໍ່ຕິໂຕນີ້ ຂໍແຕ່ວ່າເປັນຄົນຈິດໃຈດີ ແລ້ວກະ ແມ່ນ ຄັນວ່າ ໃຈດີ ຮັກແພງ ແມ່ນຂອງເຮົາແທ້ໆຫັ້ນນະ. ອໍ ແມ່ນ ຊິເປັນແນວໃດກະຮັບໄດ້ນະ ຮັບໄດ້ເບິດ. ໂດຍ ໂຕນີ້ ເກີດມາຊາດດຽວກະຢາກສ້າງຄອບຄົວເດ້ເນາະ. ແມ່ນ ເກີດມາຊາດດຽວກະຢາກສ້າງຄອບຄົວນຳໝູ່ແຫຼະ ເພາະບໍ່ໄດ້ເສຍຊາດເກີດ ບໍ່ໄດ້ເສຍຊາດເກີດ. ເກີດມາຊາດດຽວຄົນກະຄືວ່າ ແມ່ນ ພໍເບິ່ງແດ່ເນາະ ພໍເບິ່ງຢູ່ ພໍເບິ່ງແດ່ ຈັ່ງວ່າຢູ່ໂສດຢູ່ເຖົ້າຂ້າງບ້ານຢູ່ເນາະ ເຮົາກະ ແມ່ນ ອັນນີ້ນະຊິແມ່ນຄືເອື້ອຍເພິ່ນວ່າແຫຼະ ເນື້ອຄູ່ທັນມາຮອດເດີ ນະຊິແມ່ນ FC ເບົາເລ່ ທີ່ເປັນ FC ເບົາເລ່ແຫຼະ ກໍຂອບຄຸນ ຂອບຄຸນ FC ທີ່ຕິດຕາມເດີເນາະ. ອັນນີ້ເວົ້າເລື່ອງຈິງເດີ ບໍ່ແມ່ນເຮັດຄອນເທັນເດ້ທຸກຄົນ. ຖ້າ FC ຢາກມາຫຼິ້ນມາທ່ຽວຢູ່ທາງນີ້ກໍມາໄດ້ເນາະ ມາໄດ້ ເຮືອນກໍປະມານນີ້ແຫຼະ ນັ່ງຢູ່ນີ້ແຫຼະ ປະມານນີ້ແຫຼະ. ຖ້າບໍ່ລັງກຽດ ຖ້າບໍ່ລັງກຽດວ່າ ໂອ້ ວ່າທຸກວ່າຈົນວ່າຊີ້ຊັ້ນນະ ຖ້າສົມມຸດວ່າຖ້າໄດ້ມີໂອກາດໄດ້ມາຫຼິ້ນທາງເຊກອງ ມາຫຼິ້ນມາທ່ຽວກໍໄດ້ເນາະ. ໂດຍ ໄດ້ ຖ້າຢາກໃຫ້ເບົາເລ່ພາມາຫຼິ້ນ ພາໄປຫຼິ້ນໄປທ່ຽວ ໄປຫຼິ້ນນຳເອື້ອຍນິດ ໄປເບິ່ງສະຖານທີ່ຊີ້ຊັ້ນ ກໍຍິນດີຕ້ອນຮັບເດີທຸກຄົນ. ຂໍແຕ່ບໍ່ຕິບໍ່ເຫວ່າເຮົາທຸກເຮົາຈົນວ່າຊັ້ນ. ນີ້ແຫຼະບັນຫາ ຢ້ານວ່າ ໂອ້ ດຽວມາຫຼິ້ນທຳໄມວ່າບ້ານນີ້ຈົນມາກ ບາງທີຫັ້ນນະ ມັນກະແບບນີ້ແຫຼະທຸກຄົນ ຖ້າຮັບໄດ້ເຮົາກະໂອເຄເນາະ ມີບັນຫາ ເອື້ອຍເພິ່ນກະຄືຊິໂອເຄເນາະ. ໂດຍ ໂອເຄ ຍິນດີຕ້ອນຮັບເບົາເລ່ ສູ້ໆເລື້ອຍເດີ ເປັນກຳລັງໃຈໃຫ້ ໜ້າຊິໄດ້ຢູ່ດອກ ໜ້າຊິມີຢູ່ດອກເນື້ອຄູ່ ບໍ່ໃຫ້ຂຶ້ນຄານດອກ ແຕ່ວ່າຂຶ້ນຄານນີ້ ສະບາຍດີເອື້ອຍເດີ ສະບາຍດີ. ທຸກຄົນຝາກຕິດຕາມເດີ ໃຫ້ກຳລັງໃຈເນາະ ເພິ່ນກະເປັນສາວໂສດປະຈຳໝູ່ບ້ານນີ້ແຫຼະ 30 ປີແລ້ວ ທີ່ຜ່ານມາມີແຕ່ຖືກຕົວະ ໃຫ້ FC ຜູ້ທີ່ບາງທີເນື້ອຄູ່ເພິ່ນກໍໜ້າຊິແມ່ນເນາະ ໄປ.